ນີ້ພໍ່ ເຄີຍຈັດວັນເກີດຢູ່ບໍ່ ແບບຊາວຫວຽດນີ້ນະ? ບໍ່ ບໍ່ເຄີຍເລີຍ. ບໍ່ເຄີຍ. ໂອ້ ແມ້ແຕ່ວັນເກີດກໍບໍ່ຮູ້ເນາະ. ອໍ ໂດຍ ທຸກຄົນ ເຈົ້າຄືບໍ່ໃຫ້ນ້າບ່າວເຈົ້າເຮັດເລີຍ ຊາວຫວຽດ ເຮັດຊ່ອຍ. ໂອ້ ຢາກເຮັດຊ່ອຍເນາະ. ຄົນງາມໃຈກະດີ ຄົນງາມໃຈກະດີ ແມ່ນ ຢາກເຮັດຊ່ອຍ. ຖ້າໄປນອນຮອບນີ້ນະ ປະມານຈັກມື້ຈຶ່ງຊິມາບ້ານ? ຫ້າມື້ຄືເກົ່າ. ໂອ້ ມາມື້ນີ້ຈ່ອຍໆເນາະ. ແມ່ນ. ບໍ່ໄດ້ກິນອາຫານແຊບບໍ່ຢູ່ປ່າ? ແມ່ນ. ກິນແຕ່ວາຍ. ໂອ້ ອ້າຍວ່າເຈົ້າບໍ່ໄດ້ຈ່ອຍຍ້ອນກິນແຕ່ວາຍດອກ ຄິດຮອດຜູ້ບ່າວຝັ່ງໄທ. ອໍ ເປັນສັບເພ ສັບເພ ນີ້ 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 ຄິດຮອດກໍອົດເອົາເດີທຸກຄົນ ເພິ່ນວ່າແນວໂທລະສັບເພ ຊິເຮັດແນວໃດດີ. ເອົາ ສະບາຍດີ ແລ້ວກະສະຫວັດດີ FC ເບິດສູ່ຜູ້ສູ່ຄົນທີ່ເຂົ້າມາຕິດຕາມຮັບຊົມຊ່ອງບ່າວວົງທຸກຄົນ. ຜູ້ໃດເຂົ້າມາແລ້ວກະຊ່ວຍຝາກກົດໄລ ກົດແຊ ກົດຕິດຕາມທຸກຄົນ. ມື້ນີ້ກະເປັນໂອກາດດີທຸກຄົນ ທີ່ວ່າມີຜູ້ໃຫຍ່ໃຈດີຈາກປະເທດອັງກິດທຸກຄົນ ທີ່ລ້ຽງວັນເກີດໃຫ້ຊາວຫວຽດທຸກຄົນ ເພາະວ່າຊາວຫວຽດວ່າບໍ່ເຄີຍຈັດວັນເກີດ ມີແຕ່ວ່າກິນແບບພີ່ນ້ອງຊາວຫວຽດຫັ້ນແຫຼະ ພີ່ນ້ອງຊາວຫວຽດ ແລ້ວກະຊາວຫວຽດໄປເອີ້ນພີ່ນ້ອງມາກິນນຳກັນທຸກຄົນ. ກະຂອບໃຈຫຼາຍໆ ຜູ້ໃຫຍ່ໃຈດີຈາກປະເທດອັງກິດທຸກຄົນ ທີ່ລ້ຽງວັນເກີດໃຫ້ຊາວຫວຽດ. ມື້ນີ້ກະຄືຊິໄດ້ເຮັດກິນນຳຊາວຫວຽດທຸກຄົນ. ຕອນນີ້ບ່າວວົງກະຢູ່ເຮືອນຊາວຫວຽດ ນີ້ ຢູ່ເຮືອນຄົວຂອງຊາວຫວຽດ. ຈັ່ງໃດກະຝາກກົດໄລ ກົດແຊ ກົດຕິດຕາມເດີທຸກຄົນ ທີ່ຜູ້ໃດທີ່ວ່າເຂົ້າມາແລ້ວທຸກຄົນ ຈັ່ງໃດຝາກໄປຮັບຊົມຄລິບທຸກຄົນ. ອ້າວ ທຸກຄົນ ຕອນນີ້ກະຄືແບບວ່າຊາວຫວຽດ ຫຼືວ່າເປັນໝູ່ຊາວຫວຽດ ກະຊິໄດ້ກະກຽມທຸກຄົນ. ຕອນນີ້ກະຊິໄດ້ເຂົ້າເຮືອນຄົວຂອງຊາວຫວຽດ. ຊິເປັນຈັ່ງໃດ? ໂອ້ ສະບາຍດີເດີ ສະບາຍດີ ສະບາຍດີແມ່. ສະບາຍດີ. ອັນນີ້ຄືໜຶ້ງເຂົ້າ. ທຸກຄົນເອີຍ ອີ່ແມ່ກະຊິໄດ້ໜຶ້ງເຂົ້າທຸກຄົນ. ຊາວຫວຽດໄປໃສອີ່ແມ່? ໄປກ່ອນພຸ້ນ. ອໍ ຊາວຫວຽດຢູ່ພຸ້ນ. ຕອນນີ້ກະຄືໜຶ້ງເຂົ້າ ແລ້ວກະຊິເຮັດກິນປາທຸກຄົນ. ເຄີຍບໍ່ຈັດວັນເກີດຊາວຫວຽດ? ບໍ່ເຄີຍບໍ່? ບໍ່ເຄີຍເລີຍ. ບໍ່ຮູ້ເລີຍເນາະ. ໂອ້ ທຸກຄົນເອີຍ ກະຄືແບບແຖວນີ້ນະ ເຂົາເຈົ້າກະບໍ່ໄດ້ເຄີຍໄດ້ຈັດວັນເກີດຕົວເອງ ບໍ່ຮູ້ຮອດວັນເກີດຕົວເອງຊ້ຳທຸກຄົນ. ເອົາ ຈັ່ງໃດກະຊິໄດ້ເຮັດກິນທຸກຄົນ. ເອົາ ສະບາຍດີອີກລອບ ຊາວຫວຽດ. ສະບາຍດີ. ມື້ນີ້ບໍ່ໄດ້ໄປໃສບໍ່? ບໍ່ໄດ້ໄປໃສ. ໂອ້ ມື້ນີ້ກະເປັນວັນດີຂອງນ້ອງເນາະ. ມື້ນີ້ເປັນວັນຫຍັງ? ຮູ້ຈັກຕິ? ຫຶ? ວັນເກີດຂອງນ້ອງ. ໂອ້ ແຕ່ເກີດມານ້ອງກະເຄີຍຈັດບໍ່? ບໍ່ເຄີຍເລີຍ. ແຕ່ວ່າມື້ນີ້ກະບໍ່ໄດ້ແມ່ນວ່າຈັດເນາະ ແຕ່ວ່າກິນມ່ວນຢູ່ໃນເຮືອນ ແມ່ນບໍ່? ແມ່ນ. ຊາວຫວຽດ ມື້ນີ້ແມ່ນອີ່ພໍ່ອີ່ແມ່ເຈົ້າຢູ່ເຮືອນເນາະ. ອີ່ແມ່ເຈົ້າໄປໃສ? ອີ່ແມ່ເຈົ້າໄປໃສ? ເຮືອນຄົວ. ໂອ້ ໜຶ້ງເຂົ້າ. ອໍ ຫຼາຍຄົນບໍ່ ໝູ່ບອກ? ຫຼາຍຄົນຢູ່. ແຕ່ງໂຕມື້ນີ້ກະຄືວັນເກີດ ແຕ່ງໂຕງາມໆເພື່ອວັນເກີດ ນີ້. ກິນເຂົ້າແລ້ວບໍ່? ຍັງບໍ່ໄດ້ກິນ. ກິນເຂົ້າເຊົ້າແລ້ວ. ອໍ ກິນແລ້ວ ຍັງບໍ່ໄດ້ກິນເຂົ້າທ່ຽງ. ອໍ ມື້ນີ້ນ້ອງຮູ້ບໍ່ວ່າມີຜູ້ໃຫຍ່ໃຈດີຈາກປະເທດອັງກິດທີ່ເຂົາເອີ້ນວ່າຈັດວັນເກີດນ້ອງ ບໍ່ແມ່ນວ່າຈັດວັນເກີດບໍ່ ຈັດລ້ຽງວັນເກີດນ້ອງ. ງານລ້ຽງ. ຮູ້ບໍ່? ບໍ່ຮູ້ເລີຍ. ອໍ ເພາະວ່າບໍ່ໄດ້ຫຼິ້ນໂທລະສັບແລ້ວ ເພາະວ່າເຈົ້າບໍ່ໄດ້ຫຼິ້ນໂທລະສັບແລ້ວ. ເປັນຈັ່ງໃດໂທລະສັບນະ ຕາຍເລີຍບໍ່? ຫຶ? ຄ້າງ ຄ້າງເລີຍ. ໂອ້ ໂດຍ ກະຄືຄ້າງເລີຍ ກະບໍ່ໄດ້ຫຼິ້ນເນາະ. ອໍ ທຸກຄົນເອີຍ ມີໝູ່ເຈົ້າບໍ່ ມາເຮັດກິນນຳ? ມີບໍ່? ຈັກຄົນ? ສອງຄົນ. ຜູ້ສາວບໍ່? ຜູ້ສາວໝົດ. ຈັ່ງໃດກະມື້ນີ້ກະຄືເປັນຜູ້ໃຫຍ່ໃຈດີຈາກປະເທດອັງກິດ ເພິ່ນຈັດລ້ຽງວັນເກີດເຈົ້າ ແຕ່ວ່າບໍ່ແມ່ນວ່າຈັດວັນເກີດເນາະ ເພາະວ່ານ້ອງເວົ້າວ່າບໍ່ເຄີຍຈັດວັນເກີດ ແລ້ວກະຖ້າເວລາເຮົາຈັດວັນເກີດນີ້ກໍຄືແບບຄົນໃນບ້ານເວົ້າ ນ້ອງກໍເລີຍແບບວ່າ ບ່າວວົງກໍເລີຍບໍ່ໄດ້ຊື້ອັນນ່າເຄ້ກນະທຸກຄົນ. ຖ້າວ່ານ້ອງວ່າຊິຈັດແບບວັນເກີດ ຕ້ອງໄດ້ຊື້ເຄ້ກນະ ແຕ່ວ່າແບບກິນລ້ຽງຊື່ໆເນາະ ກິນວັນເກີດຊື່ໆ. ເອົາ ທຸກຄົນເດີ ມື້ນີ້ກະບ່າວວົງກະຊິໄດ້ມອບປາ 10 ໂຕ ເພາະວ່າມີຜູ້ໃຫຍ່ໃຈດີຈາກປະເທດອັງກິດ ໃຫ້ບ່າວວົງໄປສະພານບຸນ ແລ້ວກະປາ 10 ໂລທຸກຄົນ ແລ້ວກະຊິໄດ້ມອບໃຫ້ສາວວຽນທຸກຄົນ. ເອົາ ສະບາຍດີພໍ່. ມື້ນີ້ກໍຄືຢູ່ເຮືອນເນາະ. ເຈົ້າ. ເປັນຈັ່ງໃດ ສາວວຽນບອກວ່າໃຫ້ອີ່ພໍ່ຢູ່ເຮືອນ? ເອີ ບອກວ່າລູກເວົ້າໄປ ພໍ່ບໍ່ໃຫ້ໄປໃສ ຢູ່ເຮືອນ. ໂອ້ ໂດຍ ໂດຍ ໂດຍ. ມີແຂກມາ. ອໍ ແຂກຜູ້ໃດ? ແຂກອາຈານພະວົງແຫຼະ. ອໍ ກັບບ່າວບຸນຕາເນາະ. ບ່າວບຸນຕາ ບ່າວບຸນຕາຄົນຫຼໍ່ບໍ່? ໂອ້ ຄົນຫຼໍ່ ໃຫ້ຢູ່ເຮືອນໄປ. ເອີ ຄັນວ່າສາວວຽນບໍ່ໄດ້ບອກອີ່ພໍ່ ກໍຄືອີ່ພໍ່ຊິໄປໃສ? ໂອ້ ໄປເບິ່ງແຮ້ວແຫຼະ. ໂອ້ ໄປເບິ່ງແຮ້ວເນາະ. ໂດຍ. ຈັກມື້ແລ້ວບໍ່ໄດ້ໄປເບິ່ງນະ? ໂອ້ 2 ອາທິດແລ້ວ. 2 ອາທິດແລ້ວ. ໂອ້ ໂດຍ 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 ໂດຍ. ອັນໃດກໍຂໍໃຫ້ມັນໝານເດີອີ່ພໍ່ເດີ. ເຈົ້າ. ແບບວ່າສາວວຽນນີ້ອີ່ພໍ່ ເຄີຍຈັດວັນເກີດຢູ່ບໍ່ ແບບສາວວຽນນີ້ນະ? ບໍ່. ບໍ່ເຄີຍເລີຍ? ບໍ່ເຄີຍ. ໂອ້ ແມ້ແຕ່ວັນເກີດກໍບໍ່ຮູ້ເນາະ. ບໍ່ຮູ້. ອໍ ໂດຍ ໂດຍ ທຸກຄົນ. ເອົາ ຈັ່ງໃດກໍຊິໄດ້ມອບໃຫ້ສາວວຽນທຸກຄົນ ມອບປາໃຫ້ສາວວຽນ ເພາະວ່ານ້ອງກໍແບບວ່າບໍ່ເຄີຍຈັດວັນເກີດນະ ແຕ່ວ່າມື້ນີ້ແບບກິນລ້ຽງວັນເກີດນ້ອງ ບໍ່ແມ່ນວ່າຈັດວັນເກີດທຸກຄົນ. ເອົາ ສະບາຍດີອີກເທື່ອໜຶ່ງ ສະບາຍດີ FC ເບິດສູ່ຜູ້ສູ່ຄົນທຸກຄົນ. ມື້ນີ້ກະມີຜູ້ໃຫຍ່ໃຈດີຈາກປະເທດອັງກິດ ເພິ່ນໃຫ້ຊື້ປາໃຫ້ສາວວຽນ ຊື້ແບບຈັດລ້ຽງວັນເກີດ ແຕ່ວ່ານ້ອງກໍບໍ່ໄດ້ຈັດວັນເກີດດອກເນາະ ສາວວຽນເນາະ. ມື້ນີ້ກະປາກະ 10 ໂຕ ອ້າຍເພິ່ນຝາກຊື້ໃຫ້ ມື້ນີ້ກະຊື້ແລ້ວ. ເອົາ ສາວວຽນ ຈະເຮັດກິນຈັ່ງໃດ? ເຮັດລາບບໍ່? ເບິ່ງ ເບິ່ງດູ ຮ້ອນບໍ່ 10 ໂຕ ເຫັນບໍ່? ດຽວເຮົາກໍຊິນັບອີກທຸກຄົນ. ມີແມ່ນນະບໍ່? ຕົວຈິງເລີຍ ເຊື່ອໝັ້ນເລີຍ. ປານິນ 10 ໂຕ ເຮັດລາບບໍ່? ໄດ້ເຮັດເຈົ້າ. ເອົາ ນັບເບິ່ງຮອດບໍ່ 10 ໂຕ? ໜຶ່ງ ເບິ່ງເດີທຸກຄົນ ຮອດຢູ່ບໍ່ 10 ໂຕ? ຄັນບໍ່ຮອດກະບາງທີມັນລົງເຊລະນອງແລ້ວ. ສາມ 10 10 ໂຕ. ໂອ້ 10 ໂຕຄົບເນາະ. ເອົາ 10 ໂຕບັດນີ້. ຂອບໃຈເດີ ເບີ ຕອນນີ້ຄືຄົບແລ້ວເນາະ 10 ໂຕ. ເຮັດລາບ ເຮັດແກງ ອໍ ປີ້ງ ປີ້ງແດ່. ໂດຍ ໂດຍ ໂດຍ. ບັດນີ້ອ້າຍກະມີເຊີໄພອີກຢ່າງໜຶ່ງ. ອ້າຍຮູ້ບໍ່? ນ້ອງຮູ້ບໍ່? ແມ່ນຫຍັງ? ດຽວ ເງິນທີ່ເຫຼືອ ບ່າວວົງຊື້ປາ ແລ້ວກະທີ່ເຫຼືອກະອ້າຍເພິ່ນບອກວ່າໃຫ້ສາວວຽນລະເດີ ໃຫ້ສາວວຽນຊື້ສະບູ ຫຼືວ່າຖ້າບໍ່ມີເຂົ້າກິນກະຊື້ເຂົ້າ. ນ້ອງນັບເບິ່ງຄົບບໍ່ ລ້ານໜຶ່ງ? ສອງ ສາມ ສີ່ ເງິນຈຳນວນນີ້ນ້ອງຊິໃຫ້ພໍ່ ຫຼືໃຫ້ແມ່? ໃຫ້ພໍ່ກັບແມ່. ໂອ້ ໃຫ້ພໍ່ກັບແມ່. ໂດຍ ໂດຍ ໂດຍ. ເອົາ ຈັ່ງໃດກໍຊິຂອບໃຈຜູ້ໃຫຍ່ໃຈດີ ເອົາໄວ້ເງິນ. ເອົາ ຂອບໃຈຜູ້ໃຫຍ່ໃຈດີນະ. ຂອບໃຈຜູ້ໃຫຍ່ໃຈດີຈາກອັງກິດ ຂໍໃຫ້ລ່ຳຂໍໃຫ້ລວຍ ໂດຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ ສຸຂະພາບແຂງແຮງ. ໂດຍ ຈັ່ງໃດກະ ບ່າວວົງກະຂໍຂອບໃຈຫຼາຍໆເດີ ຜູ້ໃຫຍ່ໃຈດີຈາກປະເທດອັງກິດທຸກຄົນ ແລ້ວກະຂໍໃຫ້ຢູ່ດີມີແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ລ່ຳໃຫ້ລວຍ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າໃຫ້ມີ ຂໍປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເນາະ. ຈັ່ງໃດກະຂໍຂອບໃຈຫຼາຍໆເດີອ້າຍ. ອ້າວ ທຸກຄົນ ຫຼັງຈາກເຮົາມອບໃຫ້ສາວວຽນແລ້ວ ກະຄືສາວວຽນ ປາກໍຄືປາຢູ່ໃນລານນັ້ນລະພີ່ນ້ອງ. ໝູ່ບ້ານນ້ອງບໍ່ມີນ້ຳ ບໍ່ມີເຊເນາະ. ຄັນຫາກິນກໍຄືມີແຕ່ຂຶ້ນພູຜາປ່າດົງທຸກຄົນເອີຍ. ຊິເຮັດຫຍັງ? ປີ້ງເອົາບໍ່? ອໍ ມັກປີ້ງ ຄືເນາະ. ເຈົ້າຄືບໍ່ໃຫ້ນ້າບ່າວເຈົ້າເຮັດເລີຍ ສາວວຽນ? ເຮັດຊ່ອຍ. ໂອ້ ຢາກເຮັດຊ່ອຍເນາະ. ຄົນງາມໃຈກະດີ ຄົນງາມໃຈກະດີ ແມ່ນ ຍັງເຮັດຊ່ອຍ. ພີ່ນ້ອງເອີຍ ມື້ນີ້ມາຢ້ຽມມາຢາມສາວວຽນຄືເກົ່າ. ເພິ່ນຂາດເງິນ ຢາກແປງໂທລະສັບ ບໍ່ມີເງິນແປງໂທລະສັບທຸກຄົນ. ມາເມື່ອໃດສາວວຽນກະງາມແບບທຳມະຊາດເດ້ພີ່ນ້ອງ ບໍ່ໄດ້ທາກະແປງຫຼາຍເດ້. ສະບາຍດີບ່າວດົງ. ໂດຍ ສະບາຍດີເດີ. ຕອນນີ້ກໍຄືເຈົ້າມາແຕ່ໃສ? ມາແຕ່ບ້ານ. ອໍ ມາແຕ່ບ້ານເນາະ. ໂດຍ ບໍ່ຮູ້ວ່າສາວວຽນຈັດງານລ້ຽງ. ໂອ້ ລ້ຽງວັນເກີດເນາະ. ມາກັບບ່າວບຸນຕາ. ອໍ ໂດຍ ໂດຍ ໂດຍ. ມື້ນີ້ກໍບ່າວດົງກໍ ໂອ້ ໃຈດີທຸກຄົນ ກໍມາຊ່ວຍສາວວຽນ ແມ່ນ ມາຊ່ວຍສາວວຽນເຮັດປາທຸກຄົນ ແລ້ວກະອັນນີ້ກໍຄືນ້າບ່າວສາວວຽນທຸກຄົນ. ແມ່ນ. ເອົາ ຈະເຮັດຈັ່ງໃດບ່າວດົງ? ຊິເຮັດກ້ອຍກັບລາບ. ກ້ອຍກັບລາບ. ໂອ້ ຈັດການ ຈັດການໃຫ້ແຊບໆໂລດເດີມື້ນີ້ເດີ. ຈັ່ງວ່າແຫຼະ ແຊບເດີ ທຳຄົວບໍ່ເປັນທຸກຄົນ. ອໍ ເອົາ ທຸກຄົນ ກໍຄືປາ 10 ໂຕນະ ອ້າຍເພິ່ນຝາກໃຫ້ບ່າວວົງຊື້ ຕອນນີ້ກໍຊື້ມາຮຽບຮ້ອຍແລ້ວທຸກຄົນ. ກໍຊື້ຫຼາຍໆຢ່າງ ນອກຈາກເງິນທີ່ເຫຼືອກໍໃຫ້ສາວວຽນແປງໂທລະສັບ ຖ້າວ່ານ້ອງແປງໄດ້ນະ. ມີຄຳຝາກໜ້ອຍໜຶ່ງ ວ່າຕິດຕາມຊ່ອງບ່າວດົງເດີ. ອໍ ໂດຍ ໂດຍ ຈັ່ງໃດກໍຝາກໄປຕິດຕາມຊ່ອງບ່າວດົງເດີ ທີມງານດຽວນີ້ແຫຼະ ຫາກໍເຮັດຊ່ອງໃໝ່ໆເນາະ ບ່າວດົງເນາະ. ແມ່ນ. ອໍ ສະບາຍດີຜູ້ສາວ ສາວສະຫວຽງ ອັນນີ້ກະສາວມະນາວ ອັນນີ້ກະຄືຊິຕົ້ມເຂົ້າປຸ້ນບໍ່? ແມ່ນບໍ່? ອໍ ກະເປັນໝູ່ສາວວຽນ ຫຼືວ່າເອື້ອຍສາວວຽນນະ ເວົ້າລວມແລ້ວກະເອື້ອຍສາວວຽນ ເປັນພີ່ນ້ອງສາວວຽນຫັ້ນແຫຼະ ກະຈະໄດ້ຕົ້ມເຂົ້າປຸ້ນຊ່ວຍສາວວຽນ ຕົ້ມປາທຸກຄົນ. ສາວວຽນບອກວ່າຖ້າຄົນດຽວບໍ່ໄຫວແນ່ນອນ. ຈັ່ງໃດ ຮ້ອນບໍ່? ຈັ່ງໃດ ນ້ອງເວົ້າຫຍັງ? ພາສາອັງກິດບໍ່? ຄືພາສາບ້ານເຮົາເນາະ. ຮ້ອນຫຼາຍ. ໂອ້ ນ້ອງກໍເຫື່ອແຕກເລີຍທຸກຄົນ. ມັນຮ້ອນຫຼາຍເນາະ. ເອົາ ທາງນັ້ນກໍເຮັດລາບຢູ່ທຸກຄົນ ປົກໆຢູ່. ເຢັນແລ້ວບໍ່? ພໍດີຊັ້ນ ບໍ່ໄດ້ເປື່ອຍ. ພໍດີເຮົາໃສ່ນ້ຳແລ້ວມັນບໍ່ເປື່ອຍ. ລ້າງຈັກເທື່ອ? ສອງເທື່ອ ສອງນ້ຳເນາະ. ເຮົາກະທາເອົາປົກກະຕິແມ່ນ ກະລຽບແນ່ ກະລຽບແນ່ ຄືເຂົ້າປຸ້ນທຸກຄົນ. ໂອ້ ຍັງຮ້ອນເດ້ ຍັງຮ້ອນ ຍັງຮ້ອນ. ນາຍຈຶບບໍ່ລວຍ ອັນນີ້ກໍບໍ່ລວຍ ເນາະ ເສກຂະເມົາເນາະ ລວຍອັນ ເຈົ້າກໍຈະສຽບເຕົາໃຈ ເຈົ້າ ເຈາະເບຍຊ່ອງເລັງ ເລັງເອົາຕຳ ເອົາຄົນທີ່ນ້ອຍດຽວນະ ສາວວຽນຄືຊິເຄີຍເຮັດເນາະ ສາວວຽນເນາະ ເຄີຍເຮັດບໍ່? ອໍ ໄດ້ແລ້ວສອງເທື່ອ ຄັນວ່າກໍ ໂອ້ຍ ຄືເຮັດປາໝຶກແລ້ວ ເຮັດບໍ່ເປັນ. ເອົາ ທຸກຄົນ ມື້ນີ້ກໍສາວວຽນກໍຊິເຮັດເຂົ້າໜົມຈີນ ເຂົ້າໜົມຈີນ. ມື້ນີ້ຄືຮ້ອນນີ້ເນາະ ສາວວຽນເນາະ ຈັກມື້ແລ້ວຮ້ອນນີ້ນະ? ມື້ນີ້ ໂອ້ ກໍຄືຕອນນັ້ນນ້ອງມາແຕ່ພູ ຝົນຕົກເລີຍເນາະ. ມື້ນີ້ສາວວຽນຄືເມື່ອຍຫຼາຍເນາະ ຮ້ອນເລີຍທຸກຄົນ ອາກາດມື້ນີ້ກໍ ໂອ້ ຮ້ອນເປັນມື້ແລກເລີຍ. ຊິຕຳຫຍັງ? ຊິຕຳຫຍັງ? ເຂົ້າປຸ້ນ ອີກຍັງສອງມື້ເຮົາກໍຊິຂຶ້ນພູທຸກຄົນເອີຍ ຫຼັງຈາກທີ່ນ້ອງກັບມາແຕ່ພູ ເພາະວ່າຊ່ວງນີ້ໃກ້ຊິຮອດແດດແລ້ວ. ແມ່ນບໍ່? ຂຶ້ນພູບໍ່ສາວວຽນ? ຂຶ້ນພູເນາະ ໂອ້ ໄປນອນພູຕໍ່. ຖ້າໄປນອນຮອບນີ້ນະ ປະມານຈັກມື້ຈຶ່ງຊິມາບ້ານ? ຫ້າມື້ຄືເກົ່າ. ໂອ້ ຄັນໄດ້ລະຫ້າມື້ ບໍ່ໄດ້ກໍຕ້ອງຫ້າມື້. ອໍ ຄັນໄດ້ລະຫົກມື້. ອໍ ຄັນບໍ່ໄດ້ກໍຫ້າມື້ກັບເນາະ. ໝາກເຜັດປິວເລີຍ ຕຳແຫ້ງໂພດວ່າຈັກ. ນ້ອງກໍເມື່ອຍເລີຍມື້ນີ້ທຸກຄົນເອີຍ. ປົກກະຕິສາວວຽນກະເຫື່ອບໍ່ໄຫຼເນາະ ສະເພາະມື້ນີ້ນະ ເຫື່ອໄຫຼເລີຍທຸກຄົນເອີຍ. ມາມື້ນີ້ຈ່ອຍໆເນາະ. ແມ່ນ. ບໍ່ໄດ້ກິນອາຫານແຊບບໍ່ຢູ່ປ່າ? ແມ່ນ. ກິນແຕ່ຫວາຍ. ໂອ້ ອ້າຍວ່າເຈົ້າບໍ່ໄດ້ຈ່ອຍຍ້ອນກິນແຕ່ຫວາຍດອກ ຄິດຮອດຜູ້ບ່າວຝັ່ງໄທ. ແມ່ນຫຼາຍໃຈບໍ່? ເຈົ້າບໍ່ອ່ອນຫຼາຍມືເດ້ຊະ. ບໍ່ແມ່ນບໍ່ຄິດຮອດ ແຕ່ໂທລະສັບຄ້າງເດ້. ອໍ ໂທລະສັບເພ ສັບເພ. ນີ້ ແນວເຮົາໂທລະສັບເພ. ເອີ ໄດ້ດີ. ນີ້ ນີ້ ຄິດຮອດກໍອົດເອົາເດີທຸກຄົນ ເພິ່ນວ່າແນວໂທລະສັບເພ ຊິເຮັດແນວໃດດີ? ມື້ນີ້ນ້ອງຊິແປງແລ້ວ ດີແລ້ວເດີ. ດີແລ້ວບໍ່? ມື້ອື່ນນີ້ ມື້ອື່ນຊິໄປຫຼິ້ນ. ມື້ອື່ນຊິໄປຫຼິ້ນ. ໄປຫຼິ້ນ. ອໍ ມື້ນີ້ຕຽມຫຼິ້ນ. ອໍ ໝາກນາວ ແຕ່ບໍ່ມີປາແດກ ດີແລ້ວ. ປາແດກບ້ານເຮົາ. ໂອ້ ປາແດກບໍ່ໄດ້ເຮັດນະ. ປາແດກຊື້. ອາຍໂລດ ບໍ່ເຮັດປາແດກນີ້ກິນບໍ່ໄຫວ. ເອົາ ພີ່ນ້ອງ ແຊບໆໂລດປາແດກຂ້ອຍ. ນີ້ເຮືອນສາວວຽນທຸກຄົນ ຄັນໜ້າໜາວກໍໜາວແຮງທຸກຄົນ ເຮືອນຄົວນີ້ ຍາມຮ້ອນກໍຮ້ອນອີ່ຫຼີເນາະ. ໂອ້ ຕຳຢູ່ນີ້ເລີຍບໍ່? ຈັກຊົ່ວໂມງແລ້ວບ່າວດົງ? ຈັກຊົ່ວໂມງແລ້ວ? ໂອ້ ເຮັດຫຼາຍຊົ່ວໂມງແບບນີ້ຄືຊິແຊບເນາະ. ຕ້ອງໄດ້ພັກລາບທຸກຄົນ. ແມ່ນໆໆ ເພາະວ່າເຂດນອກເຮົາກໍມັກແບບປາສົດໆນະເນາະ ມັນຫຍັງກໍມັກກິນສົດໆໂລດທຸກຄົນເດີ. ຖ້າວ່າເປັນປານີ້ມັກແບບ ສ່ວນຫຼາຍເຮັດລາບນະ ມັກລາບທີ່ສຸດເລີຍເຂດນອກນີ້. ຖ້າວ່າບໍ່ລາບກໍ ໂອ້ຍ ບໍ່ແຊບແຫຼະ. ບໍ່ນົວຕຳອີກເນາະ. ໂອ້ຍ ເຈົ້າເຮັດເຂົ້າເມົາເທົ່ານັ້ນທຸກຄົນ. ແມ່ນ ເຂົ້າເມົາເຂົ້າໃໝ່ເນາະ ເອົາມາໃໝ່ໆເລີຍເຂົ້າເມົາເຈົ້າເນາະ. ອັນນີ້ຄືສາວວຽນຊິຕຳເຂົ້າປຸ້ນ ເນາະ. ໂອ້ຍ ບໍ່ພໍແລ້ວສາວວຽນເອີຍ ເບິ່ງນະ ຕ້ອງໄດ້ຕຳອີກ ເຂົ້າປຸ້ນບັກຫຼາຍໆໜຶ່ງ. ເຮັດຫຼາຍແທ້ເຂົ້າປຸ້ນນີ້ນະ. ເບິດຢູ່ດອກ ເຂົາກິນຢູ່. ກິນເບິດບໍ່? ໝົດເນາະ. ຖ້າບໍ່ເບິດເດ້ວັນນີ້ ເຈົ້າກິນບໍ່ໝົດນີ້ ຜູ້ໃຫຍ່ໃຈດີຈາກອັງກິດເຂົາບໍ່ຊື້ໃຫ້ອີກເດ້ມື້ໜ້າເດ້. ດີ. ເປັນແນວຊາວເວັນ ມາເດີ ກິນເຂົ້າເມົາ. ມາເດີ ມາກິນເຂົ້າເມົາເດີ FC. ນີ້ ແຊບໆ ແຊບຫຼາຍເນາະ. ໃສ່ນ້ຳຕານ ໃສ່ກະທິພ້ອມ. ມັນໜຽວເລີຍເນາະ. ໂອ້ ຄັນຄົນອື່ນນີ້ເຂົາບໍ່ກິນແນ່ນອນ. ອັນນີ້ແຫຼະເຂົາເອີ້ນວ່າຖັກຮາກໝາ. ແຊບຫຼາຍເດ້ທຸກຄົນເອີຍ. ເຂດຊົນນະບົດບ້ານເຮົາບໍ່ກິນຂອງຫວານ ເຫັນບໍ່? ແບບນີ້ກໍແຊບແລ້ວ. ໂອ້ ຕອນນີ້ກິນອີກອັນນັ້ນເນາະ. ກິນອີກ. ເສຍດາຍ ເສຍດາຍ. ເອົາ ເຈົ້າກິນ ແນວມັນມັກ ປະບໍ່ໄດ້. ກິນຄົນດຽວເລີຍເຈົ້າເນາະ. ໝູ່ເຈົ້າກໍເບິ່ງເລີຍ. ຜິດກັນ ເຂົາບໍ່ຮູ້ພາສາ. ບໍ່ຮູ້ພາສາ. ຮູ້ແຕ່ພາສາມັງກອງ ຄືເບິ່ນເມີຍ. ສະບາຍດີສາວແວ່ນ. ນ້ອງມາແຕ່ໃສເນາະ? ຮະ? ມາແຕ່ໃສ? ຮະ? ມາແຕ່ເຮືອນ. ໂອ້ ສາວວຽນໄປເອົາບໍ່ເຈົ້າ? ໄປເອົາ. ກໍຄືເຈົ້າໄປໃສ ຄືວ່າສາວວຽນບໍ່ເຫັນ? ໄປຫາຫຍັງ? ໄປເສຍຫຍ້າໄຮ່. ໂອ້ ປູກຫຍັງຢູ່ໄຮ່ ຄືວ່າຍາມນີ້ຍັງເສຍຫຍ້າຢູ່? ຮະ? ມັນຕົ້ນ. ອໍ ຕອນນີ້ກໍຄືສາວແວ່ນໄປຫາເອື້ອຍບໍ? ເອີ້ນສາວວຽນເອື້ອຍ. ອໍ ສະບາຍດີສາວແວ່ນ. ຕອນນີ້ກໍຄືອາຫານຄົບແລ້ວທຸກຄົນ ລາບ ແລ້ວກະແກງ ປີ້ງປາ. ນີ້ກໍຜັກກິນກັບເດ້ ໝາກກະທິນ ໝາກກະທິນ ແລ້ວກະໃບໝາກຍົມ. ເອົາ ຕອນນີ້ສາວແວ່ນກໍຊິໄດ້ຖືກະໂຕກທຸກຄົນ. ຖືແຕ່ກະໂຕກບໍ່? ເຂົ້າບໍ່ຖື. ສາວອາວຽນ. ເອົາ ອັນນີ້ຄືສາວແວ່ນເນາະ. ສາວແວ່ນ ໂອ້ ຖືກະໂຕກ. ສອງໄອ້ນ້ອງສາວລາວ ສາວມັງກອງ ຢູ່ນີ້ໂລດ. ພີ່ນ້ອງເອີຍ ມາເດີຈ້າ. ໃສ່ໃນໝູ່ເຈົ້າສາວວຽນ ເອີ້ນໄດ້ໄໝ? ເອີ້ນໄດ້ໄໝໝູ່ເຈົ້ານະ? ບໍ່ກ້າ. ບໍ່ກ້າ. ຢ້ານໃຜ? ໂອ້ ຮະ? ອໍ ໃຫ້ເຈັບກໍເຈັບ ເອົາເບິດສີ່ເລີຍ ຄ່າດອງ 200 ລ້ານ. ເອົາ ສາວໆ ເອີ້ນສີ່ເດີ ກິນເຂົ້າກິນນ້ຳ. ເອີ້ນແດ່. ນີ້ ເອົາ ກິນເຂົ້າສາມັກຄີເນາະ ມື້ນີ້ເນາະ. ສາວແວ່ນ ສາວແວ່ນເບິ່ນບໍ່ ສາວແວ່ນ? ມາເດີ ມາກິນເຂົ້ານຳກັນເດີ. ນີ້ ເອົາ ມາ ມາ ເອົາ ທຸກຄົນມາ ລົງມືເລີຍທຸກຄົນເດີ. ດິບກໍກິນບໍ່? ກິນໄດ້ບໍ່ ລາບບໍ່? ກິນໄດ້ບໍ່? ໄດ້ໝົດ. ໄດ້. ເອົາ ລົງມື ບັດນີ້ແຊບໆ. ເອົາເລີຍ. ເອົາ ທຸກຄົນ ຕອນນີ້ກໍຄືອີ່ພໍ່ສາວວຽນກໍກິນເຂົ້າແລ້ວ ກໍນ້າບ່າວສາວວຽນ. ແຊບໆໂລດມື້ນີ້ທຸກຄົນເດີ. ຍັງໄດ້ແຊບບໍ່ພໍ່? ແຊບແລ້ວເນາະ. ເອົາ ຈະໄດ້ທຸກຄົນ ຈະໄດ້ກະບໍ່ກະຊິໄດ້ກິນເຂົ້ານຳກັນກັບສາວວຽນ. ມື້ນີ້ກະຄົບໜ້າຄົບຕາພີ່ນ້ອງຂອງສາວວຽນ. ຈ້າເດີ ຈ້າໄປໃສ່ ຈ້າເດີ ຈ້າຕະເຄາະເດີ. ໝູ່ເຈົ້າເປັນຫຍັງຄືບໍ່ປາກ ສາວວຽນ? ບໍ່ກ້າບໍ່? ໂອ້ ເອົາ ອີ່ແມ່ເຈົ້າບໍ່ກິນບໍ່? ຢູ່ທາງຫຼັງນະ. ຈັກໜ້ອຍ. ອໍ ເວລາແຂກມາເຮືອນມາຊານນີ້ ອີ່ແມ່ເຈົ້າກິນຕາມຫຼັງເນາະ. ເອົາ ທຸກຄົນ ເຊີນແຊບ ເຊີນແຊບເດີ. ປາກໃຜປາກມັນທຸກຄົນ ຜູ້ໃດບໍ່ກິນກໍບໍ່ອີ່ມ. ອັນໄປຊອບກີ້ເນາະ ອັນໄປຊອບເປີຊຳເໜືອ ໄປຕະວຽກ ໂຕໃນລະໄປ ຊອບຊຳເໜືອເພີ່ມ ຂ່າວຍ້ອນທຸກ ກໍ ຕື່ນຢູ່ໄປຊອບຊຳເໜືອ. ເປັນຈັ່ງໃດສາວວຽນ ຫຼັງຈາກກິນເຂົ້າແລ້ວ ອີ່ມບໍ່? ອີ່ມຄັກເນາະມື້ນີ້ເນາະ. ຈັ່ງໃດກະມື້ນີ້ກະ ບ່າວວົງກະຊິຂໍກັບກ່ອນເດີ. ຂໍຂອບໃຈຫຼາຍໆທີ່ຕ້ອນຮັບເປັນຢ່າງດີ ແລ້ວກະລ້ຽງເຂົ້າມື້ນີ້. ຫຼັງຈາກກິນເຂົ້າແລ້ວ ນ້ອງກະຊິໄປໃສ? ໄປອາບນ້ຳ. ອໍ ເປັນຈັ່ງໃດມື້ນີ້ ດີໃຈແຮງບໍ່? ອໍ ບໍ່ຄິດບໍ່ຝັນເລີຍວ່າຊິໄດ້ມີຜູ້ໃຫຍ່ໃຈດີຈັດວັນເກີດໃຫ້ ຈັດລ້ຽງວັນເກີດໃຫ້ເນາະ. ຈັ່ງໃດກະຂໍຂອບໃຈຜູ້ໃຫຍ່ໃຈດີອີກເທື່ອໜຶ່ງແດ່. ຂອບໃຈຫຼາຍໆເດີ. ໂດຍ ແນວໃດ ຂໍໃຫ້ອ້າຍຢູ່ດີມີແຮງເນາະ ຂໍໃຫ້ລ່ຳໃຫ້ລວຍ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີທຸກຄົນເອີຍ. ຈັ່ງໃດກະອ້າຍກະຂໍຂອບໃຈຫຼາຍໆເດີ ມື້ນີ້ເດີ. ຈັ່ງໃດກະຂໍຂອບໃຈຜູ້ໃຫຍ່ໃຈດີເນາະ ສາວເວນເນາະ. ຄລິບໜ້າແມ່ນເຮົາກະມາພໍ້ກັນໃໝ່. ຜູ້ໃດເຂົ້າມາແລ້ວກະຊ່ວຍຝາກກົດໄລ ກົດແຊ ກົດຕິດຕາມຄລິບສາວເວນຕໍ່ໄປທຸກຄົນ. ຄລິບນີ້ຂໍກ່າວຄຳວ່າສະບາຍດີ ບາຍບາຍ.